ນີ້ທຸກຄົນ ນີ້ ໄປໃໝ່ໆເລີຍນີ້ ລາດເຊືອກໜ້ອຍດຽວ. ນີ້ກັບຫຼັກໄມ້ບາດເນາະ ນີ້ມາຢຽບນີ້. ໂອ້ ທຸກຄົນ ໂຕນີ້ກໍທຳງານອີກເດີ້ ພຸ້ນ ມັນແກ່ມາຮອດພີ້ທຸກຄົນ. ຊິ້ນສ່ວນກະຮອກໝໍ້ເຮົາ ເອົ້າ ຄືວ່າແລ້ວແລ້ງຍ້ອນໂຕນີ້ເນາະທຸກຄົນເນາະ. ເອົາ ກາບທັກທາຍສະບາຍດີທຸກຄົນ ສະບາຍດີຕອນເຊົ້າທຸກຄົນເອີຍ. ມື້ນີ້ກໍນາຍພານກໍຊິເຂົ້າປ່າເຂົ້າດົງຄືເກົ່າທຸກຄົນເອີຍເນາະ. ແຕ່ໄປຕອນນີ້ຫັ້ນກໍບໍ່ໄດ້ຄົບທີມງານທຸກຄົນ ທີມງານເຮົາຄາເນາະ ກໍຄືພານໃຫຍ່ກໍໄປຕັດໄມ້ຕອກເຂົ້າທຸກຄົນ ແລ້ວກໍພານຮຽງກໍຕັດໄມ້ຕອກເຂົ້າເນາະ. ສ່ວນພານມອງເພິ່ນກໍຕິດທຸລະນະທຸກຄົນນະ. ນີ້ ນາຍພານຂຶ້ນໄປຖ້າຢູ່ຖຽງສອງຄົນກັບພານໃໝ່ມື້ນີ້ ແຕ່ທີມງານເຮົາເພິ່ນຊິຕາມຂຶ້ນມື້ອື່ນທຸກຄົນເອີຍເນາະ. ພານໃຫຍ່ ພານຮຽງ ແລ້ວກະພານມອງເນາະ ເພິ່ນຊິຂຶ້ນມື້ອື່ນ. ສ່ວນນາຍພານເອງກະຂຶ້ນມື້ນີ້ທຸກຄົນ. ທີແລກວ່າຊິບໍ່ໄດ້ຂຶ້ນນະທຸກຄົນເອີຍ ວ່າຊິຂຶ້ນພ້ອມທີມງານເນາະ ຖ້າຂຶ້ນພ້ອມທີມງານທຸກຄົນ. ແລ້ວກະພໍດີພານໃໝ່ມາສູ່ເນາະ ກໍເລີຍບໍ່ຢາກໃຫ້ເພິ່ນກັບ ກໍພາເພິ່ນຂຶ້ນໄປຖ້າຢູ່ເທິງພຸ້ນແຫຼະ ບົນຖຽງເຮົາພຸ້ນແຫຼະທຸກຄົນ. ກະສ່ວນທີມງານໜຶ່ງກະເພິ່ນຂຶ້ນໄປກ່ອນແລ້ວມື້ວານນີ້ທຸກຄົນ ທີມງານໜຶ່ງເນາະ ທີມງານພານປ່າ ຄຳກອນພານປ່າ ເພິ່ນຂຶ້ນໄປຖ້າຢູ່ຖຽງ ເຮົາກະເລີຍຂຶ້ນໄປມື້ນີ້. ເອົາ ກະຊິໄປພົບໄປພໍ້ເພິ່ນຢູ່ຖຽງພຸ້ນແຫຼະທຸກຄົນເອີຍ. ພານໃໝ່ເຮົາແກ້ເສື້ອຢູ່ພຸ້ນ ພຸ້ນ ພານໃໝ່ເຮົາແກ້ເສື້ອ ຮ້ອນແຮງເພິ່ນວ່າ. ຕອນນີ້ກະກຳລັງເດີນຂຶ້ນພູຫັ້ນແຫຼະ ຫຼືວ່າເຂົາເນາະ. ພູກະບໍ່ຊັນປານໃດທາງນີ້ເນາະ. ທີແລກວ່າຊິຂຶ້ນທາງພຸ້ນໄດ໋ທຸກຄົນ ທາງໂນນບົກເນາະ ໜອງແຕ້ພຸ້ນເນາະ ເພາະວ່າທາງນັ້ນ ຄິດໄປຄິດມາທາງນັ້ນມັນຊັນໂພດ ກໍເລີຍກັບມາຂຶ້ນທາງນີ້ຄືນ ບໍ່ໄຫວ ຂຶ້ນຊັນໂພດ. ໂອ້ຍ ພັກຜ່ອນແລ້ວບໍ່? ຜ່ອນເມື່ອຍ ເມື່ອຍ ໂອ້ຍ ຂ້າມນ້ຳຫ້ວຍບໍ່ໄດ້ໃດ໋ ພານມອງບໍ່ໄດ້ມາໃດ໋ມື້ນີ້. ຕົວຊ່ວຍບໍ່ມາ ຊິໄດ້ລອຍເອົາໄດ໋ມື້ນີ້. ພານຮຽງກັບພານມອງບໍ່ໄດ້ມາ. ເອົາ ເອົາໂຕໃຜໂຕມັນໄດ໋ ຄັນນ້ຳຫ້ວຍຫຼາຍມື້ນີ້. ບໍ່ຍາກດອກ ເຮົາມີແຜນສຳລອງ. ໄປ ໄປຢ່າງດຽວ. ໄປ ເດີນຕໍ່ ໄປ ໄປພັກຢູ່ເທິງພຸ້ນ. ເອົາ ຍັງອີກພັກສຸດທ້າຍທຸກຄົນເອີຍ ກະຊີວິດນີ້ແຫຼະ. ຕອນນີ້ກະກຳລັງຮອດຖ້ຳແອທຸກຄົນເອີຍເນາະ. ໂອ້ ເພື່ອຊິຮອດຖ້ຳແອທຸກຄົນເອີຍເນາະ. ຖືວ່າເຮົາຂຶ້ນງວດນີ້ເຮົາບໍ່ໄດ້ພັກນະທຸກຄົນ ເຮົາຖ້າພັກເທື່ອດຽວເນາະ ຫຼັງພູເນາະ ເຮົາພັກເທື່ອດຽວເລີຍ ເພາະວ່າເຮົາພ້າວມື້ນີ້ ເພາະເຮົາຊິພ້າວ ຢ້ານຝົນຕົກແຫຼະທຸກຄົນເອີຍ ເພາະວ່າຕົວຊ່ວຍກໍບໍ່ໄດ້ມາເນາະ ພານມອງພານຮຽງເນາະ ຢ້ານຂ້າມນ້ຳບໍ່ໄດ້. ໂອ້ຍ ຮອດຖ້ຳແອ ໂອ້ ກໍຊິຮອດທຸກຄົນເອີຍ ເມື່ອຍ ພັກທີດຽວຄືຫຼັງພູເລີຍ. ບໍ່ມີຄົນບໍ່ມາຢູ່ຖ້ຳແອ ປົກກະຕິນີ້ຊິມີຄົນມາພັກເດ້ ເຂົາເຊົາເມື່ອຍຢູ່ນີ້ເນາະ ເພາະວ່າບ່ອນນີ້ມັນເຢັນທຸກຄົນເອີຍ ຖ້ຳບ່ອນນີ້ເນາະ. ນີ້ ຫີນໂຕນີ້ມັນຄ້ຳກັນໄວ້ທຸກຄົນນີ້ ແຕ່ເຮົານັ່ງເຫິງບໍ່ໄດ້ທຸກຄົນເອີຍ ຢ້ານມັນໂຍດເນາະ. ນີ້ ນີ້ ໂອ້ ນີ້ມັນຄ້ຳກັນໄວ້ຢູ່ສອງອັນນີ້ ນີ້ກັບຕົວລຸ່ມເນາະ. ຄັນວ່າຕົວລຸ່ມຕົກເມື່ອໃດກະ ຫຼືວ່າກ້ອນນີ້ຕົກລົງເລີຍທຸກຄົນ. ໄປຕໍ່ບາດນີ້ ຂຶ້ນໄປພັກຢູ່ເທິງພຸ້ນແຫຼະ. ໂອ້ ພານໃໝ່ກໍໄປກ່ອນ. ເອົາ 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 ດຽວຂ້າມນ້ຳບໍ່ໄດ້ເດ້ພານໃໝ່ເອີຍ. ເອີຍ ເອົາໂຕໃຜໂຕມັນໄດ໋ມື້ນີ້ ເອົາໂຕລອດເປັນຍອດດີເດີ. ນີ້ ນ້ອງໝາເຮົາກະບໍ່ໄດ້ເອົາມານຳມື້ນີ້ ແຕ່ວ່າໝາພານໃຫຍ່ເພິ່ນມາເດ້ສອງໂຕ. ເອົາພັກຢູ່ນີ້ບໍ່? ພັກຢູ່ນີ້ກ່ອນ ພັກຜ່ອນກ່ອນທຸກຄົນ ພັກຜ່ອນຈັກ 10 ນາທີ ໄປຕໍ່ເນາະ. ເດີນທາງຕໍ່ບັດນີ້ທຸກຄົນ ນັ່ງໄດ້ປະມານ 10 ນາທີແຫຼະ ພຸ້ນແຫຼະ ເພື່ອຊິຮອດກະ 4 ໂມງແລງ ຫຼືວ່າ 3 ໂມງເນາະທຸກຄົນເນາະ. ໂອ້ ເພິ່ນມາເຮັດແຄມນອນຢູ່ນີ້ເລີຍທຸກຄົນເອີຍເນາະ. ນີ້ ແຄມເພິ່ນ ເພິ່ນຂຶ້ນມາຫາກິນເນາະ ຫຼືວ່າມາຫາຂີ້ຂວາງ ຫຼືເຫັດຊີ້ນທຸກຄົນເອີຍ ເພິ່ນມາຫາ. ນີ້ແຄມເພິ່ນນອນ. ໂອ້ ຜ້າຫົ່ມເພິ່ນ. ໂອ້ ຕອນນີ້ກໍຫິວເຂົ້າແລ້ວທຸກຄົນເອີຍ ບາດນີ້ກິນແຕ່ເຂົ້າເຊົ້າ ແຕ່ເຊົ້າພຸ້ນ. ຍ່າງມາກະນາຍພານກໍລືມຖືເຂົ້າທຸກຄົນ ລືມຖືເຂົ້າສຸກ ມີແຕ່ເຂົ້າສານນີ້ ກິນກໍບໍ່ເປັນຕິບາດນີ້. ເອົ້າ ມາຮອດຖຽງພານໃຫຍ່ແລ້ວວ່າລືມຖືເຂົ້າ ນຶກແລ້ວວ່າຊິລືມຫຍັງ ລືມຫຍັງ ມີແຕ່ນີ້ແຫຼະ ພານໃໝ່ເພິ່ນນີ້ຖືມາ ຈັກເພິ່ນຖືອີ່ຫຍັງແດ່ ເພິ່ນຖືປີ້ງປາແຫ້ງມາ ໄຄຢູ່ດອກ ພໍໄດ້ຈ້ຳກິນເພນ. ເອົາ ອົດເອົາທຸກຄົນ ບັດນີ້ພຸ້ນແຫຼະ ໄປກິນຢູ່ຖຽງເຮົາພຸ້ນ ເພາະວ່າມີທີມງານຖ້າຢູ່ຖຽງເນາະ ເພິ່ນໄປກ່ອນ ຄືເພິ່ນຊິພັກຢູ່ຖຽງແຫຼະທຸກຄົນ. ພຸ້ນແຫຼະ ໄປກິນນຳເພິ່ນພຸ້ນແຫຼະ ອົດເອົາ ຊິບໍ່ເປັນຫຍັງຕິເນາະ. ອີກ 3 ຊົ່ວໂມງ ອົດທຸກຄົນ 3 ຊົ່ວໂມງກໍຄືຊິຮອດເນາະ ເພາະວ່າຕອນນີ້ເຮົາກະມໍ່ຊິຮອດຫ້ວຍໃຫຍ່ແລ້ວທຸກຄົນເອີຍ ຕອນນີ້ເນາະ ກຳລັງຮອດເລີຍລານໝິ່ນມາທຸກຄົນ. ພານໃໝ່ເພິ່ນກໍຈ້າວເຂົ້າ ຈ້າວເຂົ້າ ພານໃໝ່ຂຶ້ນມາຫຼັງພູແລ້ວກໍລູກເພິ່ນກໍບໍ່ສຳບາຍທຸກຄົນເອີຍເນາະ ອາດເພິ່ນກະບາງທີກໍຊິບໍ່ພາເພິ່ນຢູ່ເຫິງດອກ ສອງສາມຄືນກໍລົງທຸກຄົນເອີຍ. ເອົາ ບາງທີກະທີມງານພານປ່າຂຶ້ນກ່ອນ ມານກະມື້ແລງກະມື້ອື່ນກໍລົງທຸກຄົນເອີຍ. ໂອ້ ເອົາ ມັນກະເທີນໄດ໋ ເອົາລົງສຸດກ່ອນ ຮອດຖຽງ ຮອດບ້ານກະພໍດີຖືກກິນ ມີກິນທຸກຄົນ ກິນເຮັດສົມກິນກະ ໂອ້ ກິນກະບໍ່ຢາກໄດ້ເລີຍ. ຕອນນີ້ກະກຳລັງມາຮອດຫ້ວຍໃຫຍ່ແລ້ວທຸກຄົນເອີຍເນາະ ວ່າສອງຄົນນີ້ຈັກຊິຈັ່ງໃດເນາະ ນ້ຳກໍຈັກຊິຫຼາຍຊິໜ້ອຍທຸກຄົນເອີຍເນາະ ຄັນຫຼາຍນີ້ກະມີແຕ່ວ່າຊິລອຍທຸກຄົນເອີຍ ມື້ນີ້ບໍ່ຍັງອີກແລ້ວແກ້ງ ຍັງແກ້ງຂາອ່ອນທຸກຄົນ. ຄັນວ່າລອຍໄຄແດ່ ມື້ນັ້ນຫັ້ນນາຍພານລອຍເອົານ້ອງໝາສາມໂຕຂ້າມທຸກຄົນເອີຍ ນາຍພານຂຶ້ນໄປລອຍຢູ່ເທິງພຸ້ນ ທຸກຄົນ. ຫຼາຍບໍ່? ກໍບໍ່ຫຼາຍປານໃດເນາະ ເບິ່ງແລ້ວເນາະ. ໂອ້ ໂອ້ ທຸກຄົນເອີຍ ຫຼາຍບໍ່? ແຮງບໍ່? ໂອ້ ເຫັນຫີນຢູ່ດອກ ໄຄແດ່ແຕ່ເຫັນຫີນຫັ້ນແຫຼະ ໄປໄລ່ຢູ່ດອກຊ່ຳນີ້ ກໍບໍ່ຫຼາຍປານໃດທຸກຄົນເອີຍເນາະ ກໍຍັງໄລ່ຊ່ຳນີ້. ມື້ນັ້ນຫັ້ນ ສຽງພີ້ ເຫງົາໄມ້ພີ້ທຸກຄົນ ນາຍພານຫັ້ນ ມື້ນັ້ນຫັ້ນຖິ້ມເກີບຂ້າງໜຶ່ງທຸກຄົນເອີຍ ມື້ນັ້ນ. ໂອ້ ເອົາ ໄຄແດ່ແຕ່ບໍ່ຫຼາຍ. ອຶບ ໂອ້ ພານໃໝ່ເພິ່ນໄປແລ້ວພຸ້ນ ເອີຍ ນີ້ ເອົາ ອຶບ ອຶບ ນີ້ ນ້ອງໝາພານໃຫຍ່ມາ ຈັກໄປໃສ. ໄມ້ໂຕນີ້ຊິຕິດເລີຍເດ້ນີ້. ມື້ນັ້ນຫັ້ນ ນາຍພານເອົານ້ອງໝາພຸ້ນ ລອຍຢູ່ພຸ້ນທຸກຄົນ ລອຍຂ້າມມາບໍ່ຫັ້ນເນາະ ເພາະວ່າເວລານ້ຳຫຼາຍນີ້ ແຖວນີ້ມັນອາດຈະບໍ່ໄຫຼນະທຸກຄົນ ມັນບໍ່ໄຫຼເນາະ ເຮົາລອຍໄດ້ທຸກຄົນ. ນີ້ຄືບ່ອນນີ້ມັນໄຫຼແຮງທຸກຄົນເອີຍ ບ່ອນນີ້. ໂອ້ ໄປໄດ້ບໍ່ແລ້ວ? ບໍ່ວ່າຕິ ຊ່ຳນີ້ຊິບໍ່ໄດ້. ໂອ້ ເລິກເຕີບ ເລິກເຕີບ ເລິກເຕີບ. ໄປຫັ້ນເລີຍບໍ່? ໄປກ່ອນເບິ່ງ ໄປກ່ອນເບິ່ງຫັ້ນ. ໄມ້ພານມອງຕັກໄວ້ມື້ນັ້ນ ມື້ນັ້ນຫັ້ນນາຍພານຂ້າມມື້ນີ້ບໍ່ໄດ້ທຸກຄົນເອີຍ ເພາະວ່າມັນເປັນຂຸມບ່ອນນີ້. ປຶບ ຈັ່ງໃດ ຈັ່ງໃດ ໄດ້ບໍ່? ເອີ ໄດ້ວະ ງ່າຍຢູ່ບໍ່? ເອົາ ນີ້ແຫຼະ ບໍ່ຍັງດອກ ໄປນຳນ້ຳໂຕນັ້ນເນາະ ມັນໄຫຼໂພດ. ໂອ້ ມາມື່ນແທ້. ວິດແລ້ວທຸກຄົນ ນີ້ນາຍພານມາຂ້າມໃສ່ເທິງຊີ້ເນາະ ນາຍພານບໍ່ໄດ້ລ່ອງໄປທາງໃຕ້ທຸກຄົນ ບໍ່ ບໍ່ໄດ້ລອງໄປທາງນັ້ນເນາະ. ຕາມລັດນີ້ເດີ. ເອົາ ທ່ຽວໜ້າ ຄັນວ່ານ້ຳຫຼາຍອີກກະຊິຂຶ້ນມາລອຍຢູ່ພີ້ທຸກຄົນ. ນີ້ ມື້ນັ້ນນາຍພານເອົານ້ອງໝາຂ້າມສາມໂຕຫັ້ນ ນາຍພານມາລອຍຢູ່ເທິງພີ້ທຸກຄົນເອີຍ. ນີ້ ນີ້ ນາຍພານມາລອຍແຕ່ນີ້ໄປເນາະ ແຕ່ນີ້ລັດໄປນີ້ທຸກຄົນ ນີ້ ລັດໄປນີ້ເລີຍ ເພາະວ່າຄັນນ້ຳຫຼາຍແລ້ວບ່ອນນີ້ມັນຈະບໍ່ໄຫຼນະທຸກຄົນເອີຍ. ໄປຕໍ່ບັດນີ້ ຖຽງນາເຮົາພຸ້ນແຫຼະ ຫິວເຂົ້າກໍພໍຫິວຕອນນີ້ເນາະ. ນາຍພານກໍລືມຖືເຂົ້າມານຳ. ໂອ້ ເອົາ ໄປກິນຢູ່ຖຽງພຸ້ນແຫຼະ ຈັກຊິມີຫຍັງແດ່ຢູ່ຖຽງເນາະ ເພາະວ່າທີມງານພານປ່າເພິ່ນມາມື້ວານນີ້. ໂອ້ ກຳລັງຮອດຮ່ອງຜັກງາມບາດນີ້. ເອົ້າ ຊີວິດຫ້ວຍວິດຮ່ອງແຫຼະທຸກຄົນເອີຍບາດນີ້. ເບິ່ງປ່າກ່ອນ. ໂອ້ ຮອຍຄົນໄປກ່ອນເດ້ ເຂົາເຈົ້າໄປກ່ອນນີ້ ເຫັນຮອຍນ້ອງໝາ ແລ້ວກະມີຮອຍຄົນນຳທຸກຄົນ. ງວດນີ້ນາຍພານເອົາເບັດມາຊິດນຳເດ້ງວດນີ້. ໂອ້ ປາ ເບິ່ງ ຢອກປາຂຶ້ນກ່ອນທຸກຄົນເອີຍ. ປົກກະຕິນີ້ ໂອ້ ມາແລ້ວທຸກຄົນ ພຸ້ນ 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 ໂອ້ ເປັນໝູ່ ເປັນໝູ່ເລີຍປາພຸ້ນ. ໂອ້ ມີແຕ່ໂຕໃຫຍ່ໆເລີຍທຸກຄົນ ປາຈາດທຸກຄົນ ປາຈາດ. ປາ ຈະແມ່ນຫຼາຍເລີຍ ປາຈະແມ່ນຫຼາຍ. ພີ້ 2 ນິ້ວ 2 ນິ້ວພຸ້ນ ພຸ້ນ ມີແຕ່ໂຕໃຫຍ່ໆ ໃຫຍ່ໆພຸ້ນ ເປັນໝູ່ ເປັນໝູ່ຢູ່. ໂອ້ ເຮົາ ນີ້ໆ ເປັນໝູ່ ເປັນໝູ່ຂຶ້ນມາແລ້ວ. ນາຍພານຖິ້ມກ້ອນຂີ້ຫີນລົງສອງກ້ອນນະ ມັນຈະແລ່ນເຂົ້າມາເລີຍ. ນີ້ ມັນຢູ່ຂຸມນີ້ທຸກຄົນ ນີ້ ນີ້ ມັນເປັນຂຸມເນາະ ຄືນ້ຳສ້າງນີ້ ນີ້ ຢູ່ໃນດືບຫີນໂຕນີ້. ໂອ້ ຫຼາຍອີ່ຫຼີທຸກຄົນເອີຍ. ເອົາ ເຮົາບໍ່ໄດ້ຖືມອງມາ ພຸ້ນ ມອງເຮົາຢູ່ຖຽງພຸ້ນທຸກຄົນເອີຍ. ໄປຕໍ່ ຫິວເຂົ້າກໍພໍຫິວບາດນີ້ ເຫັນປາກໍຢາກແລ້ວບາດນີ້. ເອົາ ນີ້ທຸກຄົນ ຫິວເຂົ້າແຮງ ກິນໝາກອັນນີ້ໄປກ່ອນ ໝາກເຂັງ. ໜໍ່ໄມ້ປ່າ ກິນໝາກເຂັງແຫ້ງທຸກຄົນເອີຍ ຫິວເຂົ້າແຮງເນາະ. ນີ້ ໂອ້ ຍັງລົດຊາດດີຄືເກົ່າເນາະ. ຄວາມຫິວທຸກຄົນເອີຍ. ເອົາ ຍັງບໍ່ໄກດອກ ຍັງປະມານ 3 ກິໂລເນາະ ກໍຮອດຖຽງນານ້ອຍເຮົາແຫຼະທຸກຄົນເອີຍ. ບາດນີ້ກະກຳລັງຊິຮອດລານຍົນທຸກຄົນ ຍັງບໍ່ໄກປານໃດ ຖືວ່າໄດ້ເຜື່ອໄວ້ທຸກຄົນເອີຍ 30 ນາທີເນາະ 10 ນາທີຕໍ່ກິໂລໜຶ່ງທຸກຄົນເອີຍ. ເພາະວ່ານາຍພານຍ່າງນີ້ກັບນາຍພານໃໝ່ເພິ່ນນີ້ກະແລ່ນເລກ 3 ເລີຍທຸກຄົນ ບໍ່ໄດ້ໃສ່ເລກ 2 ເນາະ ແລ່ນໜ້ອຍເອົາ ໃສ່ເກຍ 3 ເລີຍ ເພາະວ່າລືມເຂົ້າທຸກຄົນເອີຍ ລືມເຂົ້າກິນ. ພຸ້ນແຫຼະ ໄປກິນຢູ່ຖຽງນາພຸ້ນກັບທີມງານຄຳກອນພານປ່າເພິ່ນ ຈັກເພິ່ນຊິໄດ້ອີ່ຫຍັງກິນເນາະ. ເອົາ ໄປລຸ້ນນຳກັນເດີທຸກຄົນ ວ່າເພິ່ນຊິໄດ້ອີ່ຫຍັງສູ່ເຮົາກິນມື້ນີ້. ກຳລັງຮອດລານຍົນທຸກຄົນເອີຍ ຕອນນີ້ກະຍັງອີກບໍ່ໄກ ຍັງອີກປະມານກິໂລປາຍທຸກຄົນເອີຍເນາະ. ນີ້ເຮົາກຳລັງຮອດລານຍົນ ແຕ່ວ່າອາກາດມື້ນີ້ເປັນໃຈທຸກຄົນເອີຍ ບໍ່ມີຝົນເນາະ ບໍ່ຄືມາແຕ່ລະເທື່ອ ມາແຕ່ລະເທື່ອຫັ້ນຝົນຕົກລັດທາງທຸກຄົນເອີຍ. ມື້ນີ້ແດດທຸກຄົນ. ເອົາ ໄວໆ ໄວໆ ເອີຍ ຫິວເຂົ້າແລ້ວ ຫິວເຂົ້າແລ້ວ ທ້ອງກໍຮ້ອງຈອກໆແລ້ວບາດນີ້ ທ້ອງຈັບໄກ່ແຮງແລ້ວນີ້. ຍັງອີກບໍ່ໄກ ຍັງອີກປະມານກິໂລປາຍ ແລະ ຂ້າມລົງນີ້ກໍຄືວ່າຮອດຖຽງເຮົາ ນີ້ ຂ້າມລົງໂຕນີ້ກໍຮອດຖຽງເຮົາແລ້ວທຸກຄົນເອີຍ. ແຕ່ລົງໂຕນີ້ກໍໃຫຍ່ເຕີບເດ້ ປະມານໂລໜຶ່ງເນາະ ລົງໂຕນີ້. ມາກັບພານມອງມື້ນັ້ນກະມາຫຼົບຝົນຢູ່ນີ້ ມາສາມຄົນ ພານໃໝ່ ພານມອງ ຫຼົບກະຄືບໍ່ໄດ້ຫຼົບດອກ ຈົນສຸດທ້າຍແລ້ວກະແຂ່ງຝົນໄປເລີຍທຸກຄົນເອີຍ ເພາະວ່າຝົນບໍ່ເຊົາຕົກເນາະ ນັ່ງກະຊິຄ່ຳຖິ້ມຊື່ໆ ກະເລີຍໄປເລີຍ ປຽກກະປຽກ ຄິດວ່າ. ປາ ນີ້ທຸກຄົນ ນີ້ ໄປໃໝ່ໆເລີຍນີ້ ນີ້ ຮອຍໄປໃໝ່ໆເລີຍທຸກຄົນເອີຍ. ນີ້ ຄືນນີ້ຝົນຕົກເນາະ ນີ້ ໝ່ອງເຊົາເລີຍທຸກຄົນ ໝ່ອງເຊົາເລີຍນີ້ ຂະໜາດນຳທາງເຮົາຍ່າງນະທຸກຄົນ ນີ້ ຖືວ່າ ທາງເສັ້ນນີ້ຫັ້ນ ມັນອອກກິນນີ້ປະມານ 8-9 ໂມງທຸກຄົນເອີຍເນາະ. ນີ້ ແຕ່ຄັນເຮົາມາເຊົ້ານີ້ ມັນກະບໍ່ທັນອອກມາຈາກກົກບັກໄມ້ທຸກຄົນ. ປົກກະຕິນີ້ມັນກະຊິເດັ່ນແຕ່ແຖວທາງນີ້ທຸກຄົນເອີຍ ເຂົ້າໄປເນາະ. ຕອນນີ້ເຮົາກະກຳລັງເຂົ້າລົງທຸກຄົນເອີຍ. ນີ້ ກະວິດລົງນີ້ກໍຮອດຖຽງເຮົາແຫຼະທຸກຄົນ. ນີ້ ທ້ອງກະຫິວເຂົ້າແຮງແລ້ວບັດນີ້. ໂອ້ ບໍ່ຈັກຫຼາຍທຸກຄົນເອີຍ ລືມກະລືມເຂົ້າກິນ ບໍ່ຈັກຫຼາຍໂຕນີ້ແຫຼະທຸກຄົນ. ສົງໄສໝູສອງສາມໂຕນະ ທີ່ນາຍພານເຫັນຮອຍເບິ່ງໜຶ່ງເນາະ. ໝູບໍ່ຫຼາຍທຸກຄົນ ໝູມັນອາດຈະຢູ່ໃນພຸ້ນທຸກຄົນເອີຍ ໝູມັນຢູ່ໃນ ມັນບໍ່ໄດ້ອອກມານອກເນາະ. ນີ້ ບັກແຕະໂຕນີ້ ນີ້ມັນກິນ ນີ້ມັນກິນທຸກຄົນ. ເຫັນແຕ່ອັນນີ້ມັນນີ້ ມັນກິນບັກແຕະນີ້ ເຫັນແຕ່ ເຂົາເອີ້ນແຕດມັນນະ. ນີ້ທຸກຄົນເອີຍ ນີ້ ເຫັນແຕ່ແຕດມັນນີ້ ສະແດງວ່າໝູມາກິນບັກແຕະທຸກຄົນເອີຍ. ນີ້ ມັນເອົາໃນມັນໄປກິນແລ້ວ ຍັງແຕ່ອັນນີ້ມັນນີ້ ນີ້ ນີ້ທຸກຄົນ ຍັງແຕ່ອັນນີ້ມັນນີ້ເນາະ. ນີ້ ພານປ່າເພິ່ນກໍກຳລັງອອກໄປແລ້ວທຸກຄົນເອີຍ. ບາດນີ້ເພິ່ນໄປລັດແດງເນາະ. ນີ້ ນາຍພານເອງກະວ່າຊິເອົາມາອາໄສກິນກັບເພິ່ນ. ໂອ້ ເພິ່ນຜູກທະຫານໄວ້ເບິດທຸກຄົນເດ້ບາດນີ້. ເອົ້າ ຫົວ ຈັ່ງໃດນາຍພານ? ໂອ້ຍ ສະບາຍດີ. ເອີ ສະບາຍດີ ສະບາຍດີ. ຈັ່ງໃດລະ ມານຫຍັງລະ? ບໍ່ທັນໄດ້ກິນເຂົ້າເລີຍນີ້ ແຕ່ເຊົ້າພຸ້ນ. ອີຫຍັງນີ້? ໂອ້ ນີ້ ເພິ່ນໄດ້ອັນນັ້ນທຸກຄົນ ກະຮອກ ກະຮອກ ກະຮອກໝໍທຸກຄົນ. ເພິ່ນໄດ້ກະຮອກໝໍພຸ້ນ ກະຮອກໝໍມັນໂຕໃຫຍ່ເດ້ທຸກຄົນ. ໂອ້ ເນື້ອຫຼາຍອີ່ຫຼີ. ຄຳກອນພານປ່າເພິ່ນກໍໄປແລ້ວ ຜູກນ້ອງໝາໄວ້ ສຸກະໂຊຢູ່ພຸ້ນ. ໂອ້ ໃສໆໆ ເຮົາຊິເຮັດຫຍັງກິນນີ້? ເຮົາຊິກ້ອຍແຈ່ວກິນກ່ອນຕອນນີ້. ໂອ້ ເພາະວ່າເຮົາ ມັນບໍ່ມີຫຼາຍແລ້ວເດ້. ເອົາ ພໍໄດ້ອຸ່ນທ້ອງໄປກ່ອນ. ມາທຸກຄົນ ກິນເຂົ້ານຳກັນບາດນີ້. ມາຮອດແລ້ວກໍຫາກິນເຂົ້າເລີຍເດ້ມື້ນີ້ ກິນຄົນລະບ່ອນທຸກຄົນເອີຍ. ສ່ວນພານໃໝ່ເພິ່ນບໍ່ກິນກະຮອກເນາະ ກະຮອກໝໍໂຕນີ້ມັນໃຫຍ່ໂພດ ເພິ່ນບໍ່ກິນ ເພິ່ນກິນແຕ່ກະຮອກອັນນັ້ນ ກະຮອກໂຕຄືບາງຫັ້ນນະທຸກຄົນເນາະ. ກິນແຕ່ກະຮອກນ້ອຍ ກິນແຕ່ກະຮອກນ້ອຍ ກະຮອກໃຫຍ່ເພິ່ນບໍ່ກິນ. ນີ້ ນີ້ກະຮອກ ປີ້ງກິນໜ້ອຍດຽວແຫຼະ ນາຍພານກິນຜູ້ດຽວເນາະ ແລ້ວກະແຈ່ວ. ໂອ້ຍ ແຈ່ວໝໍນີ້ ແຈ່ວຊ່ຳບໍ່ໄດ້ໃສ່ບັກພິກ. ເອົ້າ ເຮົາຢ້ານໂຕເຜັດ ເຮົາເລີຍຕັກເອົາພິກໄວ້ທີ່ເບິດ. ກິນຄົນລະບ່ອນທຸກຄົນເອີຍ ເພິ່ນກິນຢູ່ພຸ້ນ. ກິນຄົນລະບ່ອນ ໄປນຳກັນມັນຈັ່ງໝານ. ກິນກັບຫຍັງແຫຼະໂຕ? ກິນກັບແຈ່ວຄືກັນ. ກິນກັບແຈ່ວ. ເອົ້າ ຈ້ຳແຈ່ວໄປກ່ອນນະ ເຮົາບໍ່ທັນໄດ້ໝານ. ແຫຼະ ກິນແຈ່ວນີ້ແຫຼະ ເຮົາຈັ່ງຊິໝານນີ້. ໃຜບອກໂຕບໍ່ກິນກະຮອກລຳ? ມັນເຫິກໂພດ ເຮົາຈະກິນແຕ່ກະຮອກນ້ອຍ. ພານມອງມາ ຊິບໍ່ໄດ້ກິນຫອຍຫອມແລ້ວ. ເອີ້ນພານມອງກໍມາແຫຼະ. ໂອ້ ກິນໄດ້ວ່າບົກໆ. ໂຕຈີ່ຈົນໄໝ້ເບິດທຸກຄົນເລີຍ ໄໝ້ຈົນບໍ່ມີຄົນກິນ. ໂອເຄກ່ອນທຸກຄົນ ຈັ່ງໄປເບິ່ງກັບຫຼັກກ່ອນບາດນີ້ ບັກຂີ້ຄ້ານເຮົາ. ຕາເວັນກໍຍັງຕາເວັນຢູ່ທຸກຄົນເລີຍເນາະ ປະມານອັນນັ້ນ ປະມານ 2 ໂມງປາຍທຸກຄົນເລີຍ ຊ່ວງນີ້ເນາະ. ເອົາ ກິນກາເຟກ່ອນ ເຮົາຈັ່ງອອກໄປ ໃຈເຢັນໆ ມື້ນີ້ທຸກຄົນເລີຍ. ໄດ້ຍິນທີມງານເພິ່ນວ່າສຽງລະຫັດກຶກກັກກຶກກັກຢູ່ ຢູ່ບ່ອນບັກຂີ້ຄ້ານນາຍພານທຸກຄົນເລີຍ. ເອົາ ຫຼືວ່າຊິເປັນປະຫວັດສາດອີກເນາະ. ເອົາ ຕິດຕໍ່ກັນເດີ ສາມເທື່ອ ເບິ່ງ ລອງເບິ່ງບາດນີ້. ພໍດີຊິໄດ້ໂທພານໃຫຍ່ກັບພານທ່ຽງຂຶ້ນມາກາງຄືນເດີມື້ແລງ. ເອົາ ບໍ່ໄດ້ກິນກາເຟເຫິງເລີຍ. ນີ້ແຫຼະ ແຕ່ລົງແຕ່ພູເມືອນີ້ ນາຍພານບໍ່ໄດ້ກິນກາເຟເລີຍທຸກຄົນ. ນີ້ກຳລັງມາກິນນີ້ແຫຼະ ມື້ແລກຂອງເຮົາກິນກາເຟມື້ນີ້ເນາະ. ອ້າຍ ຍ ຮ້ອນ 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 ຮ້ອນ. ກິນເຂົ້າກິນນ້ຳແລ້ວ ກິນກາເຟແລ້ວ ເຮົາກະຊິໄປເບິ່ງໝາກຂີ້ຄ້ານເຮົາກ່ອນບາດນີ້. ພຸ້ນແຫຼະ ພູມັນພຸ້ນທຸກຄົນເອີຍ ຈ່າຍພູມັນເນາະ. ແລ້ວກະແຖວຖ້ຳແຕ້ນີ້ກະມີຢູ່ສາມອັນ ແລ້ວກະຫຼັງພູມັນຫັ້ນກະນາຍພານກະບໍ່ໄດ້ເບິ່ງຊຸດກ່ອນເນາະ. ໄປຊຸດນີ້ຈັກຊິໄດ້ເບິ່ງບໍ່ໄດ້ເບິ່ງ ບາງທີກະຊິເລີຍໄປຫົວເຫີບເລີຍ. ມື້ອື່ນເຊົ້າຈັ່ງຊິກັບມາເບິ່ງນະ ທີ່ຫຼັງພູມັນເນາະ. ໄປນຳກັນມື້ນີ້ກະມີພານໃໝ່ຫັ້ນແຫຼະໄປນຳທຸກຄົນເອີຍ ເພາະວ່າມາກັນສອງຄົນເນາະ. ເອົາ ຫາວ່າໝານເນາະ ກະທີມງານເພິ່ນມາຢູ່ກ່ອນ ທີມງານພານປ່າເພິ່ນວ່າເພິ່ນຍ່າງເສັ້ນທາງຫັ້ນນະ ເພິ່ນໄດ້ຍິນລະຫັດມັນມື້ເຊົ້ານີ້ທຸກຄົນ ຈັ່ງວ່ານາຍພານຊິໄປເບິ່ງເນາະ. ເອົາ ຊິໝານຫຼືບໍ່ໝານໄປລຸ້ນນຳກັນທຸກຄົນເອີຍ. ເອົາ ວ່າມັນຊິເປັນແນວໃດເນາະ. ຍາມວ່າຂີ້ຄ້ານແລ້ວ ເຮົາກະຊິອອກລັດແດງເລີຍນະທຸກຄົນເນາະ. ລັດແດງແລ້ວຖືວ່າມັນຄ່ຳມັນມືດແລ້ວ ກະບາງທີເຮົາກະຊິໄຕ່ຕາມາເລີຍທຸກຄົນ ຫາວ່າພໍ້ອີເຫັນ ຫຼືວ່າໂຕຫອນເນາະ. ຫາກຊ່ວງນີ້ໂຕຫອນມັນບໍ່ຢາກອອກດອກທຸກຄົນ ເດືອນມັນແຈ້ງເນາະ. ອອກກະຊິອອກແຕ່ຫົວຄ່ຳທຸກຄົນເອີຍ ເພາະວ່າເດືອນຂຶ້ນນີ້ມັນກະຊິເຂົ້າຮູເບິດ ເຂົ້າຖ້ຳເບິດທຸກຄົນ ເພາະວ່າແນວມັນແນວນັ້ນເນາະ. ຄັນວ່າເດືອນແຈ້ງມັນຈະບໍ່ອອກໂຕຫອນໂຕໝິ່ນນະ. ໂອ້ ງວນຝົນກະພຸ້ນທຸກຄົນເອີຍ. ເອົ້າ ຫຼືວ່າມັນຊິຫ້ຳເຮົາອີກມື້ນີ້ ເຫັນແດດຢູ່ເດ້ມື້ໜຶ່ງນີ້ ງວນຝົນມາບັງອີກ. ກະພານຄຳກອນເພິ່ນກະມີລຸ້ນມີລົ້ນເດ້ທຸກຄົນ. ຫວ່າງເຊົ້ານະ ທີມງານເພິ່ນທັບ ແຕ່ກະບັງບໍ່ແຕກນະທຸກຄົນເນາະ. ເອົາ ຫຼືວ່າຊິຖ້ານາຍພານມາແກ້ມືໃຫ້ເນາະ. ເອົາ ພານໃໝ່ເພິ່ນລືມກັບໄຟ ກັບໄປເອົາກັບໄຟຄືນນະ ບາດນີ້ ພຸ້ນແຫຼະ ມັນເກົ່າເຈົ້າເດີມເຮົາພູມັນທຸກຄົນ. ແລ້ວກະຊິໄປຫົວເຫີບເລີຍ ໃນຕອນແລງນີ້ເນາະ ເພາະວ່າໝູມັນຈະອອກຫົວຄ່ຳນະ ທີ່ຫົວເຫີບ ເພາະວ່ານາຍພານໄປຊ່ວງກ່ອນຫັ້ນ ມັນໄປວິດທຸກຄົນເອີຍເນາະ ເຮົາກະເລີຍບໍ່ທັນມັນ. ໂອ້ ເມື່ອຍທຸກຄົນເອີຍ ບືນຄ້ອຍຂຶ້ນມາເມື່ອຍອີ່ຫຼີ. ນີ້ລານພູມັນນີ້ ໂອ້ ເອົາ ຮອດນີ້ເຮົາຊິຢາມໂຕນີ້ກ່ອນທຸກຄົນ. ນີ້ ຂ້າງຖ້ຳແຕ້ນີ້ ທີ່ຊາວບ້ານເພິ່ນມັກມານອນຫາຫອຍເນາະ ເກັບຫອຍຫັ້ນແຫຼະ. ໂອ້ຍ ນີ້ ເຮົາຊິໄປເບິ່ງໂຕນີ້ກ່ອນທຸກຄົນ. ມີສາມອັນຢູ່ນີ້ທຸກຄົນ. ໄປລຸ້ນກັນ ສາມຫຼັງແລກເຮົາ ວ່າມັນຊິເປັນຈັ່ງໃດເນາະ. ຊ່ວງກ່ອນຫັ້ນນາຍພານເຂົ້າໄປຫັ້ນທຸກຄົນ ເພາະວ່າໄດ້ຍິນສຽງລະຫັດມັນຢູ່ລຸ່ມນະ ມັນກິນໜໍ່ໄມ້ເນາະ ຫັກໜໍ່ໄມ້ປະແປະປະແປະຢູ່ ແຕ່ນາຍພານບໍ່ເຂົ້າທັບທຸກຄົນ ເພາະວ່ານ້ອງໝາເຮົາມານຳ. ຄັນວ່າເຮົາເຂົ້າໄປກະນ້ອງໝາເຮົາກະໄລ່ທຸກຄົນເອີຍ ມັນກະໜີໄປບ່ອນໃໝ່. ແໜງສູ່ປາມັນຢູ່ຫັ້ນກ່ອນ. ນີ້ ສາມຫຼັງແລກເຮົາບໍ່ທຳງານທຸກຄົນ ເພາະວ່າບໍ່ເຫັນຮອຍມັນເຂົ້າມາເນາະ. ນີ້ ມາຊຸດກ່ອນມັນກິນຢູ່ນີ້ທຸກຄົນ. ນີ້ ເຮົາພານ້ອງໝາມານຳ ເຮົາເລີຍບໍ່ໄດ້ລົງໄປຫັ້ນເນາະ. ນີ້ຖ້ຳມັນບໍ່ທຳງານຊ້ຳທຸກຄົນເອີຍ. ໄປລຸ້ນຫຼັງໃໝ່ທຸກຄົນ. ວ້າ ທຸກຄົນ ໝາກຖອກໃຫຍ່ໄປເບິ່ງໜຶ່ງນີ້ທຸກຄົນເອີຍ. ນີ້ ຫວ່າງເຊົ້າເລີຍນີ້ທຸກຄົນນີ້. ໃຫຍ່ ໄປເບິ່ງກັບຫຼັກນາຍພານເລີຍທຸກຄົນເອີຍ. ວັນນີ້ກັບຫຼັກນາຍພານ ໂຕເໝັນກິນໜໍ່ໄມ້ທຸກຄົນ. ນີ້ ຮອຍເໝັນກິນໜໍ່ໄມ້. ໂອ້ ກິນເຄືອນີ້ເດ້ນີ້ທຸກຄົນເອີຍ. ນີ້ຍັງໃໝ່ໆຢູ່ ນີ້ໂຕເໝັນກິນແນວນີ້ທຸກຄົນ. ບໍ່ແມ່ນໝູເນາະ ເໝັນມັນກວດກິນນະທຸກຄົນ. ໂອ້ ເຄືອນີ້ທຸກຄົນເອີຍ. ປ້າ ທຸກຄົນ ຢຽບຜິດນີ້ ລາດເຊືອກໜ້ອຍດຽວ. ນີ້ກັບຫຼັກນາຍພານເນາະ ພີ່ມາຢຽບຢູ່ນອກພີ່ທຸກຄົນ. ໂອ້ ບໍ່ຊວນມັນດອກທຸກຄົນ ຫາວ່າມັນກັບມາອີກມື້ໃໝ່ເນາະ. ໂອ້ ໜ້ອຍດຽວໜຶ່ງທຸກຄົນ ໂອ້ຍ ການິດດຽວໜຶ່ງນະນີ້ທຸກຄົນ. ເບິ່ງເອົາ ນີ້ສາຍສະດິງນາຍພານນີ້ມັນຢຽບນີ້ ມັນບໍ່ຢຽບໂຕກາງເລີຍທຸກຄົນ. ໂອ້ ນາຍ ໄປ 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 ໄປລຸ້ນໂຕໃໝ່. ໂອ້ ນີ້ຮອຍມັນໄປເລີຍ ນີ້ ຮອຍມັນໄປເລີຍທຸກຄົນ. ໂອ້ ບັກຖອກໃຫຍ່ ບັກຖອກໃຫຍ່ທຸກຄົນ. ໝາກຖອກໂຕນີ້ເຫິກເດ້ທຸກຄົນເອີຍ. ໂອ້ ຫຼັງນີ້ທຳງານທຸກຄົນເອີຍ. ນີ້ ໂຕນີ້ສາຍສະດິງທຳງານທຸກຄົນ. ນີ້ ໂອ້ ສົງໄສອັນນັ້ນທຸກຄົນເອີຍ ຝົນຕົກໃສ່ ຫຼືວ່າອັນນັ້ນ ກະຮອກກະແຕແລ່ນຢຽບເນາະ. ນີ້ ບໍ່ຢູ່ ທຳງານຊື່ໆທຸກຄົນເອີຍ ເພາະວ່າທາງເສັ້ນນີ້ມັນຝົນໄຫຼລົງທຸກຄົນ. ບໍ່ເຫັນຮອຍໝູທ່ຽວທຸກຄົນເອີຍ. ເອົ້າ ນາຍພານກໍຊິຫາໄວ້ບົນເຂົານີ້ແຫຼະ. ຫຼັງນີ້ກໍບໍ່ທຳງານທຸກຄົນເອີຍ. ທີ່ສັດນ້ອຍນະ ເຮັດລັນໂຕນັ້ນເນາະ. ຄັນວ່າມັນລັນຜິດນະ ຖືວ່າມັນຂຶ້ນມານີ້ ມັນກໍຕຳຫຼັງນີ້ທຸກຄົນ. ໄປລຸ້ນກັນຕໍ່ທຸກຄົນເອີຍ ໄປລຸ້ນຫຼັງໃໝ່ເນາະ. ນີ້ແຫຼະ ຍັງອີກປະມານແປດອັນທຸກຄົນ. ໂອ້ ທຸກຄົນ ໂຕນີ້ກໍທຳງານອີກເດ້ ພຸ້ນ ມັນແກ່ມາຮອດພີ້ທຸກຄົນເອີຍ. ນີ້ ບໍ່ຫວັງບໍ່ຮູ້ທຸກຄົນ ນີ້ຂົນມັນ ມີຂົນພ້ອມນີ້ ນີ້ ຂົນມັນທຸກຄົນ. ໂອ້ ເປັນຕາໜ່າຍ. ເອົາ ນາຍພານຊິເຮັດບ່ວງໃໝ່. ປົກກະຕິນີ້ເຮົາຊິຂອດໃສ່ເລີຍເນາະ ນີ້ເຮົາບໍ່ໄດ້ຂອດທຸກຄົນ. ໂຕນີ້ມັນດຶງກັບໄດ້ນະທຸກຄົນເນາະ ນີ້ ມັນດຶງກັບໄດ້. ຖ້າເຮົາຂອດຍັດຕາຍເລີຍ ມັນກໍຊິບໍ່ຫຼຸດທຸກຄົນ ຫຼືວ່າມັນຊິຮັດເຂົ້າເລີຍເນາະ. ເອົາ ນາຍພານກໍຊິຂອດໃໝ່ບັດນີ້. ເອົາ ໂຕນີ້ເປັນບົດຮຽນທຸກຄົນ ນີ້. ໂອ້ ແຕ່ເສຍດາຍ ຕອກໃຫຍ່ເລີຍ. ໄປຍ່າງກ່ອນ ເຮີ້ຍ ເຮົາຊິ ອັນນີ້ຖິ້ມໄວ້ກ່ອນ. ບັດນີ້ເຮົາໃຫ້ພານໃໝ່ນັ່ງຢູ່ທຸກຄົນ. ບັດນີ້ນາຍພານຊິໄປຫາຈອບ ບັດນີ້ທຸກຄົນ. ໂອ້ຍ ຍ່າງໄປຈອບໄປເນາະ ເພາະວ່າຄັນຖ້າເຮົາຍ່າງສອງຄົນນີ້ ມັນກໍຈະໄລ່ລະຫັດເຮົານະທຸກຄົນນະ. ນີ້ເຮົາຈະຄ່ອຍຈອບໄປທຸກຄົນ ເພາະວ່າໝາກເວີເດັ່ນແຖວນີ້ຫຼາຍທຸກຄົນ ທັງຮອຍເກົ່າຮອຍໃໝ່ເນາະ. ໄປລຸ້ນກັນທຸກຄົນ. ສ່ວນວ່າຂີ້ຄ້ານເຮົາກະບໍ່ຖືກຈັກຫຼັງທຸກຄົນເອີຍ ທຳງານຢູ່ສາມຫຼັງນະເນາະ. ໄປລຸ້ນກັນທຸກຄົນເອີຍ. ຮອຍໝູໃໝ່ໆທຸກຄົນເອີຍ ນີ້ ນີ້ ໃໝ່ໆທຸກຄົນເອີຍ. ສົງໄສມັນຈະເຂົ້າມາກິນບັກແຕທຸກຄົນ. ນີ້ ນີ້ມັນເປັນກົບບັກແຕນະທຸກຄົນນະ. ຮອຍໃໝ່ໆໄປຫວ່າງໜຶ່ງ ແຕ່ນາຍພານໄດ້ຍິນສຽງລະຫັດມັນຢູ່ທຸກຄົນເອີຍ. ມາບໍ່ທັນມັນທຸກຄົນ ວິດໜ້ອຍດຽວໜຶ່ງ. ຖອກ ບັກຖອກນ້ອຍຕົວດຽວທຸກຄົນ. ນີ້ມັນເຮັດນີ້ ໃໝ່ໆ ໃໝ່ໆເລີຍ. ມັນກິນບັກແຕຢູ່ນີ້. ນາຍພານຊິຫາບ່ອນນັ່ງຢູ່ນີ້ທຸກຄົນເອີຍ. ຫາວ່າມັນມາກິນບັກແຕອີກເນາະ ເພາະວ່າມັນເຂົ້າຄູ່ມື້ນະ. ຮອຍເກົ່າຮອຍໃໝ່ມີເບິດທຸກຄົນເອີຍ. ເສຍດາຍນາຍພານມາບໍ່ທັນໝ່ອງນັ້ນ. ຫາຕົ້ນໄມ້ຂຶ້ນກ່ອນທຸກຄົນເອີຍ. ເສຍດາຍບໍ່ໄດ້ໂອ້ມານຳເນາະ ຖ້າເຮົາເອົາແປ້ມານຳນີ້ ໂອ້ ເໝາະສົມຂະໜາດເນາະ. ນັ່ງເບິ່ງກ່ອນທຸກຄົນ ຈັກ 20 ນາທີ ຫຼືວ່າ 20 ນາທີທຸກຄົນເອີຍເນາະ. ມາລຸ້ນກັນວ່າມັນຊິເຂົ້າມາຫຼືບໍ່ເນາະ ເພາະວ່ານາຍພານມາຕອນໄປຫັ້ນເນາະ ໄດ້ຍິນສຽງລະຫັດມັນຢູ່ຫວ່າງນັ້ນທຸກຄົນ ຫວ່າງນັ້ນເນາະ. ເພາະວ່າມັນອອກໄປພໍດີນະທຸກຄົນເອີຍເນາະ ເພາະວ່າມັນໄດ້ຍິນສຽງລະຫັດນາຍພານ ທິວເອົານາຍພານໃໝ່ນະ ທີ່ໃຫ້ເພິ່ນຂຶ້ນຢູ່ພຸ້ນເນາະ. ບາງທີອາດມັນຈະໄປຫານາຍພານໃໝ່ກໍມີທຸກຄົນເອີຍ. ບໍ່ມີຫຍັງເຂົ້າມາເລີຍທຸກຄົນເອີຍ ເພາະວ່າເມື່ອກີ້ນະທຸກຄົນ ທີມງານອື່ນເຂົ້າມາ ຂຶ້ນລົງມາແຕ່ຫຼັງພູພຸ້ນທຸກຄົນເອີຍ. ທີມງານໃດເຮົາກໍບໍ່ຮູ້ເນາະ ບໍ່ມີ ເຮົາມາບໍ່ທັນມັນ ມັນໄປກ່ອນທຸກຄົນເອີຍ. ມັນເຂົ້າກິນແລ້ວມັນກໍອອກກ່ອນເນາະ. ໄປຫາພານໃໝ່ກ່ອນ ຈັກເພິ່ນຊິໄດ້ຍິນລະຫັດອີ່ຫຍັງແດ່ເນາະ ພານໃໝ່ເນາະ. ທີມງານພານປ່າເພິ່ນກໍບໍ່ທັນມາທຸກຄົນເອີຍເນາະ. ພຸ້ນແຫຼະ ຖ້າລຸ້ນນຳເພິ່ນພຸ້ນແຫຼະ. ສ່ວນນາຍພານເອງກໍບໍ່ເຫັນອີ່ຫຍັງ ເຫັນວ່າຊິເບິ່ງບັກຂີ້ຄ້ານ ກໍມີແຕ່ໄດ້ລຸ້ນທຸກຄົນເອີຍ. ເຫັນແຕ່ຂົນຕິດໃນອັນນັ້ນເນາະ ໃນເຊືອກ ໃນສາຍສະລິງເຮົາຫັ້ນ. ພຸ້ນແຫຼະ ຖ້າລຸ້ນກັບພານປ່າເພິ່ນ ນຳກ່ອນພານປ່າເນາະ. ເອົາ ວ່າເພິ່ນຊິໝານຫຼືບໍ່ໝານ ແຕ່ໄດ້ຍິນກະບັ້ງເພິ່ນຢູ່ເດ້ ດັງກະບັ້ງເພິ່ນດັງບາດໜຶ່ງເນາະ ທາງນັ້ນເນາະ. ກໍສ່ວນນາຍພານເອງກໍບິດກັນໜ້ອຍດຽວນະ ກັບບັກເວີເນາະ ມັນອັນນັ້ນ ມັນອອກຈາກກົກແຕ້ທຸກຄົນເອີຍ. ຄັນວ່ານາຍພານໄປແຕ່ເວັນຫັ້ນ ກໍຊິໄດ້ເຈີກັນຢູ່ກົກແຕ້ແຫຼະທຸກຄົນ. ຍັງມີຫຍັງ? ບໍ່ພໍ້ຫຍັງ? ບໍ່ພໍ້ຫຍັງ. ໂອ້ ໃສລະພານປ່າ? ພານປ່າຍັງຈັບອາໂຈະຢູ່ ຈັບອາໂຈະ. ເຮົາບໍ່? ເຮົາຫັ້ນພໍ້ອັນນັ້ນ ໄປຢູ່ບໍ່? ພໍ້ໝູຕົວໜຶ່ງ ຍິນແຕ່ລະຫັດມັນ. ອັນນັ້ນມັນກິນໝາກນາວສີເຮີ້ຍ ແມງແຕ່ເຄືອ. ແລ້ວຍັງໝາກນາວສີຍັງໄປເລາະ ຍັງຫຼາຍໝາກນາວສີ ບ່ອນ ເຊົາຢູ່ແລ້ວ ບ່ອນໃດ? ບ່ອນເຮົາຍິງກັບໂຕຫັ້ນແຫຼະ ຢູ່ໃນນັ້ນນະ ທາງແຍກລົງໄປຫັ້ນເດ້ ບ່ອນເຮົາຍິງບາງ ໂຕຍິງບາງນ້ອຍຫັ້ນເດ້. ແຕ່ເຂົາເລາະໄດ້ທີ່ໂລດຢູ່ໃນອັນນີ້ ໝູຫັ້ນມັນຕື່ນເຮົາ ຕື່ນເຮົາແລ້ວມັນກໍຂຶ້ນໄປເທິງ ຈັກແມ່ນໃຜຍິງຢູ່ເທິງຫັ້ນ ເຕົ້າ ເອົ້າ 10 ບັນຊາ 5 ບັນລື ເຂົາວ່າພານປ່ານີ້ແຫຼະ ວ່າພໍ້ອີ່ຫຼີວ່າຊັ້ນ ພໍ້ບໍ່? ຄືວ່າຢູ່ບໍ່? ພໍ້ ພໍ້ຫຍັງ? ພໍ້ໝູ. ມັນຢູ່ໃສນີ້ນີ້? ຕອນນີ້ມັນຢູ່ໃນກົກບົງບົກ ໂອ້ ຢູ່ໃນດົງ ເນາະ ເຂົາຍິງບໍ່ໄດ້. ສະແດງວ່າ ເມື່ອຍຍິງລະ ມັນເຂົ້າຢູ່ຫັ້ນ ມັນບໍ່ອອກມາເນາະ. ເອີ ແຕ່ມາຮອດເທິງບໍ່ໄດ້ນີ້. ໂອ້ ມາຮອດແຕ່ເວັນພຸ້ນເດ້ ຄືບໍ່ເຫັນ. ໄປເອົານັ້ນຊະ ເອົາຫຍັງ? ເອົາປີກ້ວຍມາຍິງເຂົ້າໂລດໃຫ້ມັນອອກ. ໂອ້ ຄັນບໍ່ໄປເອົານຳອີ່ຫຍັງ? ຈ່າສົມຄົກບໍ່? ເອົາ ເອົາ ມາ ມາ ມາຮ່ວມກັນລະມາເນາະ. ເອີ ທີມງານເຮົາມາຮອດແລ້ວບາດນີ້ ທຸກຄົນ ມາໄດ້ເວີຍ ເອົາ ມາຮ່ວມກັນລະ. ຫອຍບໍ່ນີ້? ເອົາ ໂອ້ຍ ນີ້ຫອຍນີ້ ຈີ່ເພີ່ມອີກກ່ອນ ມັນຍັງເມືອກຢູ່ທຸກຄົນນີ້ ຍັງເມືອກຢູ່ ອາດຈະເມົາໄດ້ນະ ມັນເມືອກນີ້ທຸກຄົນເອີຍ. ເຮັດຄືກັນກໍຮ້ອງໝໍນີ້ ເອົາ ກິນຫອຍກ່ອນ ໂອ້ຍ ຫອຍກໍອັນນັ້ນ ນີ້ ພານໃໝ່ເພິ່ນເອົາໃຫ້ ມັນຍັງມີຢາ ມີອັນນັ້ນຢູ່ ມີເມືອກຢູ່ ກໍເລີຍຈີ່ຕໍ່ ກິນກ່ອນບາດນີ້. ໂອ້ ນ້ອງໝາເຮົາພຸ້ນ ຄົນກຳລັງຫິວເຂົ້າ ມາກໍລືມເຂົ້າທຸກຄົນເອີຍ ມື້ວ່າມາຮອດຖຽງວ່າຊິໄດ້ກິນແນວແຊບໆ ກິນແຈ່ວຄືເກົ່າ ກັບນັ້ນແຫຼະ ກັບປີ້ງກະຮອກໜ້ອຍໜຶ່ງເນາະ ຂອງພານຄຳກອນ ພານປ່າເພິ່ນເອົາຂຶ້ນຮ້ານໄວ້ເນາະ ໄດ້ປີ້ງຂອງເພິ່ນກິນ. ໂອ້ ພຸ້ນ ຊິ້ນສ່ວນກະຮອກໝໍເຮົາ ເອົ້າ ຄືວ່າແລ້ວແລງຍ້ອນຕົວນີ້ເນາະທຸກຄົນເນາະ ບາດນີ້ ແລະ ໄດ້ກິນກັບພານປ່າເພິ່ນມື້ນີ້ ເອົາ ຝາກທ້ອງນຳເພິ່ນກ່ອນມື້ນີ້. ໂອ້ຍ ຄຳກອນພານປ່າເພິ່ນໄດ້ແລ່ນ ເພິ່ນກໍເຊື່ອງໄວ້ ເອີ ເພິ່ນເຊື່ອງໄວ້ ເຊື່ອງໄວ້ ຢ້ານແຕ່ເຮົາກິນນີ້ດິ ເອົ້າ ຢ້ານແຕ່ເຮົາກ້ອຍແລ່ນເພິ່ນ. ໂອ້ ຕົວໃຫຍ່ເຕີບເດ້ນີ້. ໂອ້ຍ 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 ຢ່າໄປຢອກມັນ. ໂອ້ ຕົວໃຫຍ່ເຕີບເດ້ທຸກຄົນ. ເພິ່ນບໍ່ໄດ້ເຊື່ອງດອກເນາະ ເພາະວ່າມັນຍັງເປັນຢູ່ເນາະ. ດຽວມື້ອື່ນເພິ່ນກໍອອມໃຫ້ເຮົາກິນແຫຼະ. ເອົາ ເອົາ ໂອ້ ກັບເຂົ້າແລງເຮົາ ອັນຕົວນີ້ກໍຄືກະຮອກໝໍນະທຸກຄົນ ແລ້ວກໍນີ້ແຈ່ວນີ້ ໂອ້ ເພິ່ນເຮັດຄັກອີ່ຫຼີແຈ່ວນີ້. ຊິຫຼາຍບໍ່ມີນ້ຳອ້ອຍເນາະ ນ້ຳອ້ອຍມາໃສ່ອີກແຮ່ງຄັກແລ້ວນີ້ ຈົນຈະໄຫຼນ້ຳອ້ອຍ. ເອົ້າ ແກງແຮ່ງແຊບວ່າ ແຈ່ວຫຍັງເຮີ້ຍຕົວນີ້ເຮີ້ຍ? ແຈ່ວເຫັດໜອງເວັດນີ້ເດ້ ແຈ່ວນ້ຳປາຫວາ? ແຈ່ວນ້ຳປາ. ມາກິນເຂົ້າແລງນຳກັນທຸກຄົນເອີຍ ບາດນີ້ ກັບເຂົ້າເຮົາກໍຄືແຊບໆ ປີ້ງກະຮອກໝໍທຸກຄົນເນາະ ທີ່ຄຳກອນພານປ່າເພິ່ນໄດ້ມາໄວ້ແຕ່ເຊົ້າພຸ້ນແຫຼະ. ຕອນເພນກໍນາຍພານກໍປີ້ງກິນແດ່ໜ້ອຍໜຶ່ງ ປະມານ 2 ນິ້ວນີ້ແຫຼະທຸກຄົນເອີຍເນາະ ເພາະວ່າກິນຜູ້ດຽວເນາະ ມັນກໍເລີຍປີ້ງໜ້ອຍດຽວ. ກິນເຂົ້າກິນນ້ຳແລ້ວກໍນາຍພານກໍຊິຂໍໂຕພັກຜ່ອນກ່ອນບາດນີ້. ເອົາ ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍ ນາຍພານກໍຊິຂໍປິດໄວ້ສ່ຳນີ້ເນາະ. ລໍຕິດຕາມຄລິບວິດີໂອໜ້ານະທຸກຄົນນະ. ແລ້ວກະກ່ອນອື່ນກະຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານເນາະ. ເອົາ ຂອບໃຈຫຼາຍໆທຸກຄົນ.